ສະບາຍດີທຸກຄົນ ມື້ນີ້ມາໃສ່ເບັດກົບເນາະ ຖືວ່າເປັນຄັ້ງແລກໃນຊີວິດກໍວ່າໄດ້ເນາະ ສະເພາະເຮົານະ ບໍ່ເຄີຍໃສ່ຈັກບາດ. ພໍດີມານຳກັນສອງຄົນ ມານຳສ່ຽວຊິງ ຖືວ່າເປັນແນວໃດກໍຝາກຕິດຕາມກັນເດີ. ໃສ່ຢູ່ທົ່ງນາ ທົ່ງນາກວ້າງສຸດ ໂອ້ ສຸດສາຍຕາເລີຍທົ່ງນາ. ຕອນນີ້ເພິ່ນກໍພໍດີໄດ້ຈວບບ່ອນເໝາະແລ້ວ ກຽມຊິໃສ່ລະ. ວິທີໃສ່ກໍແປງບ່ອນດີໆກ່ອນເດ້ ແປງສະຖານທີ່ໃຫ້ມັນລະອຽດ. ຖືວ່າໃສ່ຂີ້ກະເດືອນເປັນຕົວອອຍ. ນີ້ຖືວ່າຫຼັງແລກແຫກໝານ ໃສ່ຍາວໆ ຈັ່ງນີ້ເນາະ. ສະເພາະເຮົາບໍ່ເຄີຍໃສ່ຈັກບາດເລີຍ. ເອົາລົງສູງຈາກໜ້າດິນຂຶ້ນມາປະມານໃດ? ປະມານ 2-3 ນິ້ວເນາະ. ຖືວ່າຕອນນີ້ເວລາກໍ 5 ໂມງປາຍ 5 ໂມງເຄິ່ງແລ້ວເນາະ. ພໍດີເອົາເບັດມາທັງໝົດເທົ່າໃດ? 80 ລ່າງບໍ່? ລອງລຸ້ນນຳກັນເບິ່ງວ່າຊິໄດ້ຫຼາຍສ່ຳໃດມື້ນີ້. ເຫັນແຕ່ຜູ້ອື່ນໃສ່ ສະເພາະປີນີ້ເປັນປີແລກ. ບ່ອນທີສອງມື້ນີ້ ກຳລັງແປງສະຖານທີ່ໄດ໋ມື້ນີ້. ອັນນີ້ມັນສະໜາມບ່ອນໃສ່ເຫຍື່ອນີ້ນະ. ຢ່າໄປບີຫຼາຍ ຄຸກເຂົ່າກັນ. ຈັ່ງນັ້ນເຂົາເບິ່ງເປັນຫຼັກຖານດີສຸດເລີຍ. ດູນຳກັນເດີ ໄປຖືກບໍ່? ຖືວ່າຫຼັງທີສອງອັນນີ້ນະ. ໂອ້ ທົ່ງນາກວ້າງເຕີບພີ່ນ້ອງ. ພຸ້ນ ທາງເມືອງຊຽງຮ່ອນໄປທາງພຸ້ນລະ ຂຶ້ນເທິງພຸ້ນລະ. ຕອນນີ້ຕາເວັນໃກ້ຈະຕົກດິນແລ້ວ. ຖືວ່າຈະແລງ ມັນຈະມືດລະ. ວ່າໃສ່ລຽບຄອງ. ເປັນອັນນີ້ນະ ເບິ່ງກັນ ມື້ນີ້ຂ້ອຍກັບໄປເອົາພີ່ຊາຍນະ ຄັນມັນຊິມືດກ່ອນ. ຕອນນີ້ກໍຖືວ່າຜ່ານໄປປະມານ 10 ປາຍດ່າງ 10 ປາຍອັນເນາະ. ອອນຊອນພີ່ນ້ອງ ທົ່ງນາກວ້າງໃຫຍ່. ລຸ້ນນຳກັນພີ່ນ້ອງ. ໂອ້ ເຫ່ຍ ນັ້ນເດ້. ກໍໃສ່ຂີ້ດິນບັກຫຼາຍເນາະ ຕາຍເນາະ ມັນຂຸດດົນພຸ້ນເນາະ ຂຸດແຕ່ 3 ໂມງເນາະ. ຂີ້ເດືອນໃສ່ອັນ ຫຼາຍພຸ້ນລະ ຕາຍ. ເອົາດິນໃສ່ຫຼາຍມັນກໍແຫ້ງນັ້ນ ເອົາກົ້ນທາງນອກຈຸ່ມໃສ່ນ້ຳແມ ໃຫ້ມັນເຢັນ. ເທມັນຮ້ອນພຸ້ນລະ. ຕໍ່ໄປ ເບິ່ງສະຖານທີ່ດີໆເດ້. ມື້ນີ້ຊິມາພັກແຮມຄືນພີ່ນ້ອງ ມານອນຢູ່ພີ້ລະ ມານອນຢູ່ຕູບນາເຮົາລະ ພຸ້ນ ຕູບນານັ້ນແຫຼະ ຊິມາພັກນອນຢູ່ຫັ້ນ. ເຈົ້າເບາະແສບ່ອນໃໝ່ແລ້ວ. ມີເຄື່ອງໝາຍພ້ອມ ຢ້ານລືມ. ອັນນີ້ກໍຊ່ຽວຊານຜູ້ໜຶ່ງເດ້ ຊ່ຽວຊານທາງອັນນ່າ ເບັດໃສ່ຢູ່ຫ້ວຍ ເບັດປາ ເບັດອັນນັ້ນ ໃສ່ບັກອັນມານ ແຕ່ວ່າມື້ນີ້ມາລອງໃສ່ເບັດກົບ ເພິ່ນວ່າຫຼາຍປີແລ້ວບໍ່ໄດ້ໃສ່. ຖືວ່າຍັງບໍ່ເຖິງທາງເທື່ອ. ໂອ້ ໃຫ້ມັນດິ້ນແນວນີ້ເນາະ ຈຶ່ງແບບເຍົາຍວນກວນໃຈມັນນະ. ໄປພີ່ນ້ອງ ຕິດຕາມນຳກັນເດີ. ຕາມມາເລີຍ. ໃສ່ທັງເບັດປາພ້ອມ ເບັດປາຄໍ່ນະ. ກວ້າງເຕີບ. ເວັນໃກ້ຈະຕົກດິນແລ້ວ ໃກ້ຈະຮອດ 6 ໂມງລະມື້ນີ້. ພີ້ເບັດປານະ ເປັນຫຍັງກັນລືມນີ້ ຂ້ອຍເລື່ອນວິດີໂອກັບ. ໂອ້ ອັນນີ້ມັນຮອຍເກົ່າເຂົາເນາະ ຮອຍຕຸ່ມ ໃສ່ຕຸ່ມ. ຄືວ່າເປັນເດີ່ນ ບໍ່ແມ່ນຕິ ຮອຍໃສ່ຕຸ່ມໃສ່ກົບນະຕິ. ອໍ ເຄຍສະຖານທີ່ເລື້ອຍໆ ພີ່ນ້ອງ. ມີເຄື່ອງໝາຍພ້ອມ. ຖືວ່າດົນເຕີບບໍ່ໄດ້ມານອນແບບທຳມະຊາດ ແບບໂຣແມນຕິກແບບນີ້ ຫຼາຍປີເຕີບ. ມື້ນີ້ຖືວ່າມາທົດລອງ. ໃສ່ແລ້ວ. ໄປ ບາດນີ້ຕໍ່ໄປເລື້ອຍໆ. ເອົາ ທຸກຄົນ ຖືວ່າຕອນນີ້ປະມານ 7 ໂມງຍ່າງແລ້ວເດ້ ບາດນີ້ ເບັດຂອງພວກເຮົາກໍໃກ້ຈະໝົດແລ້ວ. ຕາເວັນໃກ້ຈະຕົກດິນລະ ເລີ່ມມືດເຂົ້າມາແລ້ວ. ໂອ້ ຝົນຄືຊິຕົກເນາະ. ເອົາ ດຽວນີ້ ໄປລຸ້ນນຳກັນເດີທ່ານຜູ້ຊົມ. ຖືວ່າຍັງປະມານ 10 ປາຍດ່າງ ໄປອັນ ຖືວ່າບ່າວສິງເພິ່ນກຳລັງເລັ່ງໃສ່ໃຫ້ມັນແລ້ວກ່ອນຕາເວັນຕົກດິນ. ລຸ້ນນຳກັນເດີ. ມື້ໜຶ່ງໃສ່ແລ້ວ ແລ້ວກະຢາມເລີຍຕິ ຫຼືວ່າປະມືດໜ້ອຍໜຶ່ງກ່ອນ? ປະມືດໜ້ອຍໜຶ່ງກ່ອນເນາະ. ເອົາເບັດປາເດີ ບໍ່ໃສ່ຫວາ? ມີບ່ອນໃສ່ ຄັນໃສ່ ໃສ່ແຕ່ຢູ່ຫ້ວຍເນາະ ໃສ່ຢູ່ຫ້ວຍ ໃສ່ຢູ່. ແມ່ນເນາະ ຍັງເບັດປາບໍ່ທັນໃສ່ເທື່ອ ໃສ່ແຕ່ເບັດກົບກໍຍັງບໍ່ທັນແລ້ວ. ລຸຍຕໍ່. ໂອ້ນ ໃສ່ມາແຕ່ເທິງພຸ້ນ ຕູບພຸ້ນ ລົງມາພີ້ ຢູ່ແຖວນີ້ເບິ່ງຄືວ່າເໝາະຢູ່ເດ້. ນົກເຂົາບິນລະ ມັນຈະມືດລະ ນົກເຂົາບິນລະ. ໃສ່ຕໍ່ໄປເລື້ອຍໆ. ນີ້ ອີຫຍັງເຕັ້ນລູກມັນນະ? ໄປ ໄປ ໂອ້ຍ ໂອ້ຍ ຊິມືດລະ. ນົກກຳລັງບິນເຂົ້າຂອນ. ມື້ນີ້ນີ້ເອົາແບບໝັ້ນໃຈເລີຍ ມາຄັ້ງແລກເອົາແບບໝັ້ນໃຈເລີຍ. ຖືວ່າເບັດກໍຍັງໜ້ອຍໜຶ່ງ ສາຍຊ້ຳໃຫ້ມັນແລ້ວ ແລ້ວກໍກັບໄປພັກຜ່ອນກິນນ້ຳກິນໃນ. ໝໍຈະມືດເຂົ້າໄປຕິກໆ ບັດນີ້ ບ່າວສິງກໍເລັ່ງມື. ເມື່ອກີ້ກໍລອງໃສ່ 10 ປາຍລາງ 10 ປາຍຂໍ້. ເອົາ ທຸກຄົນ ຕອນນີ້ໄດ້ເວລາໄປຢາມຮອບແລກກັນແລ້ວບັດນີ້. ກຽມອຸປະກອນອາໄຫຼ່ທຳໄມຮຽບຮ້ອຍ. ດູນຳກັນເບິ່ງ. ນີ້ວ່າໄດ້ລືມ ມັນກໍມີຮອຍກັດ. ລັງທຳອິດ ຍັງບໍ່ມີແວວເທື່ອ. ລັງທີສອງມັນບໍ່ນິ່ງເນາະ. ໂອ້ ມີຫຍັງໂດດລົງຫັ້ນເດີ ຄຽດອະ ກົບອະ. ນີ້ຄືເດືອນມັນ ນີ້ ນີ້ກັນເດີ ມັນອັນນັ້ນ ມັນພັກຟື້ນ. ໂອ້ຍ ຍັງບໍ່ມີແວວຫຍັງ. ບໍ່ໝາຍທາງ. ທາງນັ້ນນະ ທາງນັ້ນນະ. ຖືກແລ້ວ. ໂອ້ ກິນແລ້ວບໍ່ເກາະເນາະ. ເອົາເບິ່ງຮອຍມັນ ເອ້ຍ ນີ້ຮອຍໃຫຍ່ເດ້. ເອົາ ມັນຫຍັງ ມັນກັນນັ້ນຫວາ ມັນກິນກະຫຼຸດຫວາ. ເອົາ ຄິດວ່າກິນແລ້ວກະໄດ້ເລີຍ ບໍ່ແມ່ນເດ້ເນາະ. ໂອ້ ລັງແລກມັນກິນໝົດ ບໍ່ໄດ້ໂຕມັນ. ລັງແລກທີ່ມັນກິນ ແຕ່ວ່າຜ່ານໄປສີ່ລັງ. ຜ່ານໄປສີ່ລັງ ຕົວຍັງແຄ່ນີ້ ຍັງໝົດພີ່ນ້ອງ. ໃຜມີທີ່ແກ້ໄຂລອງຄອມເມັນມາເດີ ເພື່ອເປັນນ້ຳເຫຍື່ອແດງໆ ໜ້າຈະຄັກໄວ້ຫຍັງ. ໂອ້ໂຫ ຍັງໝົດ ລຸ້ນຕໍ່ໄປເລື້ອຍໆ ພີ່ນ້ອງ. ລາວຕົວນີ້ກໍຍັງບໍ່ນັ້ນເທື່ອ. ຕໍ່ໄປ ໂອ້ ໄດ້ແລ້ວ ແມ່ນແລ້ວ ແມ່ນແລ້ວພີ່ນ້ອງ. ໄດ້ແລ້ວພີ່ນ້ອງ ຕົວແລກແຫກໝານ. ໂອ້ ໝານໆເດີ ໝານໆເດີ. ໂອ້ ກົບຍັງນ້ອຍເນາະ. ຫັກຄາໄປກໍໄດ້ ເອົາກັນຍາກ. ນີ້ ໄດ້ແລ້ວ ໝານໆ ພີ່ນ້ອງ. ແຕ້ມທຳອິດ ແຕ້ມທຳອິດ ພີ່ນ້ອງ. ໝານແລ້ວ. ເນາະ ໂອ້ໂຫ ເຊືອກ ເຊືອກ ແມ່ນບໍ່ ແມ່ນບໍ່ ພຸ້ນ ພຸ້ນ ພຸ້ນ. ໂອ້ ໄດ້ດຽວນະ ໄດ້ດຽວນະ. ຫ້ວຍນ້ຳ ໂອ້ ນ້ຳບັກໃຫຍ່. ໂອ້ ດູ ດູ ໂອ້ໂຫ ປາກອດ. ໂອ້ ໄດ້ລະ ປາກອດ ປາກອດ ປາກອດ. ໂອ້ ໝານ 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 ໄດ້ແລ້ວ ໄດ້ແລ້ວ. ໝານແລ້ວ ໝານແລ້ວ ໝານແລ້ວ. ເອົາ ຮອດເວລານາທີ ມາລຸ້ນກັນອີກຮອບທີສອງ ພີ່ນ້ອງ. ລຸ້ນກັນໄປເລື້ອຍໆ. ຮອບສອງ ຮອບສາມ ຢຽບ ລັງທີສອງ ເປັນເຫຍື່ອຄືເກົ່າ. ໂອ້ຍ ທາງພຸ້ນເຂົາກໍ ຈັ່ງໃດກໍມີຢູ່ຍາມເບັດນີ້ ກິນສາລະພັດເລີຍ ຕື່ນມາ. ອ້າວ ຕົວນີ້ບໍ່ແມ່ນສາຍເບັດ ມັນໄປເກາະຢູ່ເທິງພຸ້ນ ທີ່ໃດວະ? ຫຼຸດອີກແລ້ວ ຫຼຸດແລ້ວວ່າຈັ່ງໃດເນາະ ມັນກິນໝົດບາດດຽວ. ເອີ ແກ້ໄຂບັນຫານີ້ໃຫ້ມັນໄດ້. ໄປຕໍ່ພີ່ນ້ອງ. ອ້າ ມັນແມ່ນຂຽດຫັ້ນນະ. ມັນຂຽດ ຫຼືວ່າກົບນ້ອຍ. ວ່າໄປເລື້ອຍ. ອ້າວ ຄືວ່າເປັນຄືກັນໝົດຊັ້ນນະ. ລຸ້ນກັນໄປຕິກໆ ພີ່ນ້ອງ ຜ່ານໄປສາມສີ່ຫຼັງ ກໍຍັງບໍ່ມີວີ່ແວວຫຍັງຂຶ້ນ. ໃສ່ເບັດປາແບບນີ້ ນີ້ແຫຼະ. ຈະເອົາເບັດກົບເປັນເບັດປາເນາະ ປາຍມັນຫັກແລ້ວດູ. ຄືວ່າເປັນອັນນີ້ ເອົາໄປລະຕິ. ແມ່ນນະ. ໂອ້ ຖືກປານະຊັ້ນນະ. ຄືວ່າຫັກ ມັນຫັກ ມັນຫັກມາ ມັນບໍ່ຂາດເດ້. ໂອ້ ຖືກປາແລ້ວຊັ້ນນະ. ໂອ້ ຖືກ ໂອ້ ເຮົາໄປງົມ ມັນຄ້າງເທົ່ານັ້ນລະ ບໍ່ໄປໃກ້ລະ ເຊືອກມັນກໍຍາວ. ໂອ້ ແມ່ນແທ້ລະ ຖືກແລ້ວ ແກະເຊາະຫຍັງ ຖືກໆ ອັນນີ້. ງົມໄປໃກ້ນີ້ນະ ເຂົ້າໄປໃນເທິງ. ມັນບໍ່ຊິຫັກລະ ເຈົ້າບໍ່ເບິ່ງ. ໂອ້ ອັນນີ້ສາຍສັ້ນເດ້ເນາະ. ວ້າວ ພີ່ນ້ອງ ຫັກເລີຍ ປາຍມັນນະ. ງົມຊອກບໍ່ໄດ້ ມັນບໍ່ທັນຫັກຂາດນະ ມັນຫັກເທື່ອ. ສົງໄສຖືກປາດຸກ. ເລີ່ມມາແລ້ວ ເລີ່ມມາແລ້ວ. ສັງເກດເບິ່ງ ສັງເກດເບິ່ງ. ໂອ້ ໂຕໃຫຍ່ຢູ່ ໃຫຍ່ຢູ່. ຄ່ອຍໆ ມາແລ້ວ ມາແລ້ວ. ເລີ່ມມາແລ້ວພີ່ນ້ອງ. ຕອນນີ້ເວລາ 9 ໂມງເຄິ່ງ 10 ໂມງຍັງ 9 ໂມງ 40 ປາຍ ຖືວ່າກຳລັງແຕ່ງກິນຢູ່ ຫາກັບປີ້ງປາ. ລຸກຂຶ້ນໄປໃສ່ເບັດກົບໄດ້ປາ ຢາກກິນເຂົ້າຢູ່ ກິນເຂົ້ານະ ຂໍຂ້ອຍອັນນ່າ ແກ້ມືເບິ່ງ ຈະໄດ້ບໍ່? ປີ້ງປາດຸກປາກົດ. ອາຫານຄາບແລກຂອງຄືນນີ້ ສອງໂຕ ຂຽດໝົດແລ້ວ ກິນໜ້ອຍ ໄດ້ໜ້ອຍ ປະມານ ສຸກຮູ້ຕົວນັ້ນກໍໄດ້. ເອີ ຫຍັງອັນນີ້? ອ້າວ ປາດຸກ ແກະປາດຸກກ່ອນ ຈັບເຂົາດີ ເອົາ 30 ໂຕພຸ້ນ. ກິນເຂົ້າແລ້ວແກ້ມື ເອົາ ແກະມາດູ ອັນນ່າ ນັ້ນນະ. ບໍ່ຮ້ອນ ເອົາ ອີ່ມແລ້ວສອງຄົນ ສ່ຳນີ້ ມັນສຸດໆເລີຍ. ປາດໂທ້. ໂອ້ໂຫ ຫອມ ພີ່ນ້ອງ ພີ່ນ້ອງ ມາເດີ ມາເດີ ເນາະ ກິນເຂົ້າກ່ອນ ມື້ໜຶ່ງໄປຢາມກໍຈະໄດ້ຖ່າຍອີກ ຈົນຮອດມື້ອື່ນເຊົ້າພຸ້ນແຫຼະ ຈຶ່ງສະຫຼຸບວ່າໄດ້ຈັກໂຕ. ໂອ້ ໂຕທີສອງມາແລ້ວ ໂອ້ ເລີ່ມມານແລ້ວ ເລີ່ມມານແລ້ວ ຫຼັງຈາກກິນເຂົ້າ ມາຢາມເລີ່ມມານແລ້ວ. ໂອ້ ສ່ຳກັນ ມັນໄດ້ແລ້ວວ່າ ຈັ່ງໃດຫຼຸດເດ້ ມັນຫຼຸດງ່າຍນະ ປາກບໍ່ ຫຼຸດງ່າຍແລ້ວ ເປັນນຳເຫຍື່ອ ຄັນບໍ່ເປັນນຳເຫຍື່ອ ຊຸນກໍໄດ້ຕັ້ງແຕ່ຫົວແລງພຸ້ນນະ. ກ່ຽວອອກເລີຍ. ໂອ້ ຄັກໆໆ ໃສ່ຂອງ ຕາມເຫຍື່ອຕໍ່ໄປ ຂຸດເອົາ ໄປຂຸດຢູ່ຕູບລຸ່ມພຸ້ນນະ. ໄປຕໍ່ ໄປຕໍ່. ໂອ້ຍ ບັນຍາກາດໂຣແມນຕິກພີ່ນ້ອງ ເຢັນໆ ກາງທົ່ງນາ. ອ້າວ ໂອ້ ຫຼຸດແລ້ວນີ້ນະ. ເບິ່ງແມ່ ຮອຍຕີນມັນພຸ້ນ ມັນເປັນປິວເຮັດໃຫ້ມັນ ຫຼຸດອັນນະ. ບາງທີມັນເກາະໜ້ອຍໜຶ່ງເນາະ. ເກາະໜ້ອຍໜຶ່ງ ໜ້ອຍໜຶ່ງມັນດີດໄປດີດມາເນາະ. ລະອັນນະ ດີດມັນມາ ເກາະສົບມັນໜ້ອຍໜຶ່ງ ແບບມັນບໍ່ອົມດີເນາະ ຄັນອົມມັນດັນນຳ. ອັນນີ້ມັນຄາບອັນໜຶ່ງ ຫາ ມາ ໂອ້ ນີ້ໆໆ ພຸ້ນ ເອີຍ ກົບມັນເຕັ້ນຢູ່ຫັ້ນ ບໍ່ກິນເຫຍື່ອ. ໂອ້ຍ ໝົດອີກແລ້ວ ໝົດອີກແລ້ວ. ໂອ້ ລັງຕໍ່ໄປ ລັງຕໍ່ໄປ. ໂອ້ຍ ເຮີ້ຍ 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 ມັນເກາະຫົວເກາະໜ້ອຍດຽວຊິນະ. ໂອ້ ຄັກໆໆໆ ເລີ່ມມາແລ້ວ ໂຕທີສາມມາແລ້ວ ມາແລ້ວ. ໂອ້ ຖືກສອງໂຕໄດ໋ລັງນີ້ນະ. ໂອ້ ໃຫຍ່ ໃສ່ໄດ້ຢູ່. ເອົ້າ ເມື່ອກີ້ນີ້ມັນນັ່ງຢູ່ນີ້ ແລ້ວມັນບໍ່ກິນ ລັກເຖາະ. ໂອ້ ນ້ຳລົງແລ້ວເບິ່ງແມະ ປາ ລົງໄວແທ້ວະ ຈົນແຫ້ງລະມັນ. ໂອ້ ເບິ່ງແມະ ມານັ່ງຢູ່ຕໍ່ໜ້າເບັດເຮົາເບິ່ງແມະ ພຸ້ນ ບໍ່ກິນ. ພຸ້ນ ພຸ້ນ ເຫັນລະ ຂີ້ເດືອນຕາຍໄປຈັກ ຫຼືວ່າມີໂຕກິນແລ້ວວະ. ນີ້ ເຫັນບໍ່? ພຸ້ນ ເປັນອັນໃດອະ ເບັດກໍຢູ່ຫັ້ນເດີ ເບັດອັນນີ້ກໍມີ. ເອີ ເດ້ ເບັດກໍຢູ່ຫັ້ນແນ່ ມັນບໍ່ນັ້ນ ມັນຫຍັບເບັດລົງລຸ່ມເນາະ. ອໍ ຍັງເຫຼືອສອງສາມລັງສຸດທ້າຍ ເບິ່ງບໍ່ຖືກ. ອໍ ໄດ້ຢູ່ ໄດ້ຢູ່ ໄດ້ເລື່ອງຢູ່. ໂອ້ ອັນນີ້ມັນໂຕທີຫົກມື້ນີ້ ອັນນີ້ສະເພາະລອບກິນເຂົ້າແລ້ວ ມາຢາມເປັນໂຕທີຫົກອັນນີ້. ໂຕເກັ່ງແທ້ວະ. ໂອ້ ຫາໃສ່ຂອງ ໂອ້ຍ ຢູ່ໃນ ຕື່ນນອນຕອນເຊົ້າ ຍັງມືດຢູ່ ພໍດີ 5 ໂມງເຄິ່ງ. ອໍ ພໍດີແຈ້ງແລ້ວ ຕອນເຊົ້າພຸ້ນນີ້ ຕອນເຊົ້າແລ້ວເນາະ ກຳລັງລຸກ ຈາກບ່ອນນອນ ແລ້ວກໍພີ່ນ້ອງເຮົາໄປຢາມເບິ່ງເດີ. ໄປກູ້ແລ້ວແຫຼະລອບນີ້ນະ ກູ້ຖືວ່າເປັນລອບສຸດທ້າຍໃນຕອນເຊົ້າ. ຢາມມື້ຄືນສາມສີ່ລອງ ໄດ້ແຕ່ກົບເຈັດແປດໂຕນະ. ເບິ່ງຕອນເຊົ້າມັນຈະໄດ້ບໍ່? ຍັງຖືກຂີ້ກະເດືອນຄືເກົ່າ ຫຼັງແລກ. ບໍ່ກິນເນາະ. ຖືກຫວາ? ໂອ້ ງງງາງ ງງງາງ ພໍໃສ່ໄດ້. ໂອ້ໂຫ ເຮີ້ຍ ມາແລ້ວ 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 ລອບເຊົ້າ. ໃຫຍ່ຢູ່ ໂຕຈະເຫັນແມງວັນແລ້ວ ໂດດ. ວ່າສຳເລັດເປັນທີ່ຮຽບຮ້ອຍເນາະ ພາລະກິດສຳລັບທັງຄືນຈົນຮອດຕອນເຊົ້າ ຖືວ່າສະຫຼຸບຄືນໄດ້ແຕ່ກົບ ໄດ້ແປດໂຕ ຖືວ່າໜັກ ບໍ່ລົງທຶນ ມັນເຫັນຢູ່ ແຕ່ມັນຫາກບໍ່ກິນ. ຖ້າວ່າໃຜທີ່ໃຫ້ມັນໄດ້ກໍຄອມເມັນເດີ ກໍຢ່າລືມກົດແຊ ຝາກຕິດຕາມເດີ ທີ່ໄດ້ເອົາທັນ ເຮົາຈະໂຊກດີ ບາຍ.